ບາຍດີ ຕອນນີ້ຈະມາຣີວິວຫຼັງຈາກປ່ອຍປາດຸກໄປເນາະ 2 ອາທິດ ຄົບ 2 ອາທິດລະ ດຽວຈະມາຣີວິວປາດຸກໃຫ້ເບິ່ງ. ຫຼັງຈາກກໍ່ອ່າງແລ້ວ ເອົາປາດຸກມາປ່ອຍແລ້ວ ຄົບ 2 ອາທິດພໍດີ ດຽວຈະພາເບິ່ງປາດຸກ. ນີ້ຄືປາດຸກເນາະ ຄົບ 2 ອາທິດລະ ຫຼັງຈາກລ້ຽງມາ ປາດຸກ ລວມທັງໝົດ 2,140 ຕົວ ປ່ອຍໄວ້ກິນໄວ້ຂາຍໃນໝູ່ບ້ານ ຫຼາຍຢູ່. ປາດຸກ ໄຊບໍ່ໃຫຍ່ປານໃດເທື່ອ ເພາະວ່າເພິ່ງຈະຫາຄົບ 2 ອາທິດ. ຝາກຕິດຕາມກັນແດ່ເດີ ດຽວຈະຣີວິວອ່າງຕົວອື່ນໃຫ້ເບິ່ງ ປາສະຫວາຍ ປາເຂັງ ປາກົດ.